ເຮົາສັງເກດເບິ່ງຕາມບ້ານນີ້ເນາະ ແບບອາຍຸແບບຂ້ອຍນີ້ ບໍ່ຄ່ອນຂ້າງທີ່ຈະເຫັນລະ ອາຍຸປະມານ 25 28 30 30 ປາຍຂຶ້ນໄປນີ້ ບໍ່ຄ່ອຍຈະເຫັນ. ສ່ວນຫຼາຍຈະເຫັນແບບເປັນລຸ້ນພໍ່ລຸ້ນແມ່ ລຸ້ນພໍ່ເຖົ້າເຮົາ ເຫັນເຂົາເຈົ້າແບບຂັບລົດໄປມາ ແລ້ວເຫັນເຂົາເຈົ້າແບບມາຍ່າງອອກກຳລັງກາຍນີ້ ບໍ່ຄ່ອນຂ້າງເຫັນແບບໄວລຸ້ນ ຫຼືວ່າໄວແບບອາຍຸສ່ຳກັບຂ້ອຍນີ້ເນາະ. ເພາະວ່າອັນໃດ? ເພາະວ່າຄົນອາເມລິກາເນຍ ເວລາທີ່ເຂົາເຈົ້າແບບແຕ່ງງານແລ້ວເນາະ ມີລູກແລ້ວເນຍ ຫຼືວ່າແຕ່ງງານຊະ ພໍ່ແມ່ເຂົາເຈົ້າເນຍບໍ່ໃຫ້ຢູ່ເຮືອນນຳເນາະ ບໍ່ໃຫ້ ຢາກຢູ່ເຂົາເຈົ້າກໍບໍ່ໃຫ້ຢູ່ເນາະ. ຄືຂ້ອຍກັບອາຈານກິທີມາຢູ່ນີ້ດ້ວຍຄວາມຈຳເປັນຊື່ໆເນາະ ກໍຄືມາເກີດລູກເນາະ ມາເກີດເອວານີ້ເນາະ ຄືຕ້ອງຢູ່ໄດ້ ແລ້ວກໍຢູ່ປະມານ 6 ເດືອນພຸ້ນ ໂຫ ດົນໄດ໋. ສຳລັບຄົນອາເມລິກາ ເຂົາເຈົ້າວ່ານີ້ ໂຫ ຢູ່ກັບພໍ່ແມ່ດົນແທ້ເນາະ. ປົກກະຕິແລ້ວເຂົາເຈົ້າຈະບໍ່ໃຫ້ຢູ່ເນາະ ພໍ່ແມ່ເຂົາເຈົ້າຕັດເລີຍ ກໍຄືບໍ່ໃຫ້ຢູ່ເນາະ ໃຫ້ໄປຢູ່ເຮືອນໜຶ່ງຕ່າງຫາກ ອາດຈະເປັນເຊົ່າເຮືອນບໍ ອາດຈະເຊົ່າຫໍພັກບໍ ອາດຈະຜ່ອນເຮືອນບໍ ອັນໃດກໍແລ້ວແຕ່ເນາະ ໃຫ້ໄປຢູ່ເຮືອນໜຶ່ງຕ່າງຫາກເນາະ. ເຮົາຮູ້ດີວ່າຄົນຕ່າງປະເທດ ຫຼືວ່າຄົນອາເມລິກາເນຍ ເວລາທີ່ແຕ່ງງານແລ້ວ ຫຼືວ່າເວລາທີ່ລູກໄປຮຽນຈົບມາເນາະ ມີວຽກເຮັດງານທຳແລ້ວ ເຂົາເຈົ້າບໍ່ຢາກໃຫ້ຢູ່ນຳເນາະ ຢ້ານຊິຜິດກັນ. ບໍ່ຕ້ອງຢ້ານດອກ ຜິດກັນແນ່ນອນເນາະ. ສະຫຼຸບກໍຄືເຂົາເຈົ້າບໍ່ໃຫ້ຢູ່ເນາະ ບໍ່ໃຫ້ຢູ່ເນາະ. ສົມພໍຈັ່ງວ່າເຫັນແບບຄົນແບບໄວ ແບບລຸ້ນພໍ່ລຸ້ນແມ່ເຮົາຂຶ້ນໝົດເນາະ ເຮືອນທີ່ຕິດໆກັນເນຍເນາະ. ຖ້າມີລູກນ້ອຍກໍຄືມີຫຼານມາຢາມຊື່ໆເນາະ ແຕ່ຢູ່ເຮືອນແທ້ໆ ມັນມີແຕ່ສອງເຖົ້າເຂົາເຈົ້າແຫຼະຢູ່ນະ. ບໍ່ຄືແບບເຮົາເນາະ ເວລາທີ່ເຮົາແຕ່ງງານແລ້ວ ເຮົາກໍຕ້ອງ ຖ້າມີເອື້ອຍມີອ້າຍ ເອື້ອຍອ້າຍກໍຕ້ອງໄດ້ອອກຈາກເຮືອນເນາະ ແລ້ວກໍຕ້ອງແບບມີຜູ້ໜຶ່ງຫັ້ນນະ ຢູ່ເຮືອນເນາະ ເພື່ອລ້ຽງພໍ່ລ້ຽງແມ່ບໍ. ອັນນີ້ກໍຄືມັນເປັນວັດທະນະທຳຂອງເຮົາໄປແລ້ວ ແຕ່ວ່າຄົນອາເມລິການີ້ບໍ່ໄດ້ໃດ ເຂົາບໍ່ໃຫ້ຢູ່ເຮືອນນຳໃດ. ຊິມາເກາະເຂົາກິນຍັງບໍ່ໄດ້ນະ ຕ້ອງອອກໄປຢູ່ເຮືອນໜຶ່ງຕ່າງຫາກ. ເກີໆໆ ອັນໃດ ມາຢາ ຮື ຕົວເອງລະປີນຂຶ້ນປີນລົງຢູ່ຕາມຂັ້ນໄດນີ້ ປີນຂຶ້ນປີນລົງຕາມຂັ້ນໄດນີ້ແຫຼະ. ໄປແລ້ວ ລະວັງ ລະວັງ ມາຢາເອີຍ. ອຶດ ປຶ້ງ ນີ້ ຢຸດແລ້ວບັດນີ້. ຫູ ນາງມາຢານ້ອຍເພິ່ນນີ້.